ສະບາຍດີທຸກຄົນເນາະ, ຄລິບວິດີໂອນີ້ເຮົາຊິພາທຸກທ່ານເບິ່ງບັນຍາກາດການສັນຈອນທຸກຄົນເນາະ, ຈາກສີ່ແຍກໄຟແດງດົງໂດກນີ້ເຂົ້າໄປທາງນັ້ນພຸ້ນ ທາງໜອງພະຍາເນາະ, ຈະຜ່ານເຂດດົງໂດກ ມຊ. ດຽວເກັບບັນຍາກາດການສັນຈອນຍາມທ່ຽງໆແບບນີ້ໃຫ້ທຸກທ່ານໄດ້ເບິ່ງເນາະ. ຕອນນີ້ປະມານ 1 ໂມງທຸກຄົນເນາະ. 1 ໂມງ ດຽວເກັບບັນຍາກາດໄວ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ອັນນີ້ຍັງລໍຖ້າເນາະ, ຍັງລໍຖ້າໄຟແດງ, ຈອດໄຟແດງລໍຖ້າໄຟຂຽວ. ດຽວເບິ່ງບັນຍາກາດການສັນຈອນຍາມບ່າຍໆແບບນີ້. ອັນນີ້ເຮົາຍັງຢູ່ຖະໜົນ 450 ປີເນາະ, ເບື້ອງຫຼັງທີ່ເຮົາມາ, ເບື້ອງໜ້າກໍເຂົ້າສູ່ເສັ້ນທາງເລກທີ 13 ເໜືອໄປທາງ, ຖ້າເຮົາໄປຊື້ເສັ້ນທາງເສັ້ນນັ້ນກໍຊອດໃສ່ພຸ້ນແຫຼະ, ໜອງບຶກ ໜອງແຕ່ງພຸ້ນແຫຼະ. ແຕ່ເຮົາຈະໄປເຂດດົງນາທອງນີ້ເນາະ, ໃຫ້ທຸກທ່ານໄດ້ເບິ່ງບັນຍາກາດການສັນຈອນ. ທ້ອງຟ້າອາກາດຢູ່ນະຄອນຫຼວງວຽງຈັນມື້ນີ້ເນາະ ເປັນແບບນີ້ທຸກຄົນ, ຄຶ້ມຝົນ, ມັນແດດກໍບໍ່ແດດນະ, ມັນເປັນບົດໆ ເຄິ່ງບົດເຄິ່ງແດດ, ຊິຕົກກໍບໍ່ຕົກ ຊິແດດກໍບໍ່ແດດ, ຟ້າບົດເນາະ. ສະຫຼຸບມາລະ ລົດຢູ່ຕາມຖະໜົນຫົນທາງນີ້ສ່ວນຫຼາຍຈະເປັນໂຕໂຍຕ້າເນາະ, ໂຕໂຍຕ້ານີ້ຄົນລາວໃຊ້ຫຼາຍ ນິຍົມຫຼາຍ. ໄຟຂຽວລະ ໄປທຸກຄົນ. ເບິ່ງການສັນຈອນຢູ່ເຂດບ້ານສັກຄູ່ນີ້ ໄປໃສ່ດົງໂດກ ລົງໄປທາງດ່ານວິໄຊພຸ້ນແຫຼະ, ໄປສີ່ແຍກໄຟແດງດົງໂດກ, ລ້ຽວຂວາກໍພຸ້ນແຫຼະ ດອນນູນ, ລ້ຽວຊ້າຍກໍເຂົ້າເມືອງເນາະ, ເຂົ້າເມືອງ ເຂົ້າໄປພຸ້ນ ປະຕູໄຊພຸ້ນແຫຼະ ເຂົ້າໄປພຸ້ນ. ການສັນຈອນຍາມບ່າຍ ຢູ່ໃນວຽງຈັນເນາະ. ມື້ນີ້ເປັນວັນທີ 1 ເດືອນ 5 2025 ແລ້ວທຸກຄົນເອີຍ. ມື້ເລີ່ມຕົ້ນ ມື້ທຳອິດຂອງເດືອນ 5 ເນາະ, ກາງປີແລ້ວເດ້ນີ້. ເຮົາເຂົ້າໄປທາງດົງໂດກນີ້ ຊອດເອົາອັນທາງລົງຕາມີໄຊໃຫ້ທຸກທ່ານໄດ້ເບິ່ງເນາະ, ອັບເດດເບິ່ງຜ່ານເຂດດົງໂດກເດີທຸກຄົນເນາະ. ດົງໂດກກໍເຂດທາງໜ້ານີ້ແລ້ວແຫຼະ, ດຽວເຮົາເຂົ້າໄປເບິ່ງເຂດມະຫາໄລແຫ່ງຊາດລາວນີ້, ເຂົ້າໄປແວະໜ້ອຍໜຶ່ງ. ໄປຊື້ກໍເຂດສະຖານີເປັນດົງໂດກ, ມັນມີສະຖານີລົດເມ BRT ເນາະ. ແວະເຂົ້ານີ້ໄປທຸກຄົນ, ຜ່ານເຂດອັນນີ້ ທາງໜ້ານີ້ເປັນໂຮງຮຽນສາທິດ. ເບິ່ງ ອັນນີ້ທາງດີ ເຂົ້າໄປໃນມັນຊອດໃສ່ບ້ານພັກສີເກມພຸ້ນແຫຼະ. ເຮົາໄດ້ມາແລ້ວກໍເກັບ ໂອ້ ນີ້ຮ້ານຄ້າ ຮ້ານເຂົ້າປຽກ ຮ້ານຫຍັງຫຼາຍເນາະ. ເຂດນີ້ມັນເຂດການສຶກສາທຸກຄົນ, ມະຫາໄລບໍ ໂຮງຮຽນເນາະເຂດນີ້. ເຂດດົງໂດກນີ້ຍັງມີ ເຂດມະຫາໄລແຫ່ງຊາດນີ້ຍັງມີຕົ້ນໄມ້ຫຼາຍຢູ່, ຕົ້ນໄມ້ໃບຫຍ້າຫຼາຍຢູ່. ເຮົາເຂົ້ານີ້ ໂອ້ ກາຍໆ ເຮົາວ່າຊິເຂົ້າຫຼາຍເທື່ອແລ້ວນີ້ ເກັບມື້ນີ້ ໂຕນີ້ເຮົາວ່າຊິເຂົ້າ. ອັນນີ້ຊອດເອົາທາງນັ້ນພຸ້ນເນາະ. ຈອດນີ້ເບິ່ງໜຶ່ງກ່ອນ. ໄປຕໍ່ ນີ້ໂຮງຮຽນເນາະ. ໂອ້ ໂຮງຮຽນໂຕນີ້ເປັນ ຫຼັງເກົ່າແບບນີ້ ດົນແລ້ວເດ້ໂຕນີ້ ຕຶກອາຄານເກົ່າ ນີ້ເພິ່ນເປັນຫໍພັກກັນ. ເຂດນີ້ເຮົາບໍ່ໄດ້ເຄີຍມາ ບໍ່ໄດ້ເຄີຍເຂົ້າມາເນາະ ມາເທື່ອນີ້ແຫຼະເປັນຄັ້ງແລກ ເຂົ້າມາຈຸດນີ້ ພາທຸກທ່ານເບິ່ງ. ໂອ້ຍ ມີຕົ້ນໄມ້ຫຼາຍ ເຂດມະຫາໄລແຫ່ງຊາດລາວ. ເຂົ້າໄປດ້ານໃນຫໍພັກໂຮງຮຽນ ຫຼາຍຄົນໜ້າຈະເຄີຍຮຽນ ເຄີຍສຶກສາຢູ່ເຂດນີ້ເນາະ. ເຂດດົງໂດກ ມຊ ໃນມື້ນີ້ປະມານນີ້ແຫຼະທຸກຄົນເດີ ເຮົາມາເກັບໃຫ້ທຸກທ່ານໄດ້ເບິ່ງເນາະ. ເບິ່ງດູມັນສະໜາມກິລາ ມຊ ໃຫຍ່ຢູ່ສະໜາມກິລາ. ທາງໜ້ານີ້ຖ້າລົງໄປນັ້ນເປັນຕະຫຼາດເຂດເດ້. ບ່ອນລົດລ້ຽວເຂົ້າໄປພຸ້ນ. ເຂົ້າໄປພຸ້ນຕະຫຼາດເຂດ ເຮົາຈະບໍ່ໄປເນາະ ເພາະວ່າເຮົາຟ້າວ. ເຂດດົງໂດກ ມຊ. ຍາມບ່າຍໆ ທຸກຄົນເນາະ ແວະເຂົ້າມາຜ່ານໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ສ່ວນຫຼາຍຄົນ ໂອ້ ໂຕນີ້ທາງອັນນັ້ນ ບໍ່ດີ ມັນງຶກໆ ເດ້ແຖວນີ້. ໂຕນີ້ມັນບ່ອນນ້ຳຊອດ ມັນໄຫຼມາຄ້າງ ເຂົາເຈົ້າເຮັດບ່ອນແປງຄືນ. ເຂດສູນການສຶກສາ. ລົດຄັນນີ້ຈອດຢູ່ນີ້ແລ້ວ ຈຶ່ງຄົງ ຈຶ່ງຄາ. ລ້ຽວລົງໄປທາງຕະຫຼາດຕານວິໄສເນາະທຸກຄົນເນາະ. ລົງໄປທາງນີ້ຊະ ເບິ່ງໄປທາງນີ້ເດ້. ເອົາເກັບພາບບາງທ່ານ ບາງທ່ານທີ່ເພິ່ນຕິດຕາມເຮົາວ່າເຄີຍຮຽນເຄີຍສຶກສາຢູ່ເຂດນີ້ກໍມີເດ້. ບາງທ່ານບາງຄົນກໍຮຽນຈົບແລ້ວກໍໄປຕ່າງແຂວງ ຫຼືວ່າໄປຢູ່ທີ່ອື່ນໆເນາະ. ຄິດຮອດເຂດດົງໂດກ ມຊ ຖິ່ນເກົ່າ ຖິ່ນການສຶກສາເກົ່າ ເຄີຍສຶກສາຮ່ຳຮຽນຢູ່ເຂດນີ້ ກໍຈະຢອກຍ້ອນຄວາມຫຼັງໄດ້ຫັ້ນນະ. ເບິ່ງພາບບັນຍາກາດເນາະ. ຜູ້ສາວ ຜູ້ສາວນ້ອຍ. ເຂດຕານມີໄຊເຂດນີ້ ຕະຫຼາດຕານມີໄຊໂຕນີ້ໃຫຍ່ເດ້ ຕະຫຼາດໂຕນີ້ ເຮົາເຄີຍເຂົ້າໄປຖ່າຍຕອນນັ້ນ ດົນເຕີບແລ້ວ ນີ້ຍັງບໍ່ໄດ້ເຂົ້າໄປດອກເນາະ ມື້ໜ້າກ່ອນ ມີເວລາມາເກັບບັນຍາກາດ. ອາຫານຢູ່ດ້ານໃນກະຜັກໝີ່ສີນາງເນາະ ປູປາກຸ້ງ ຊິວໄປຊີ້ແຫຼະ. ອາຫານສະບຽງ ອາຫານກິນ ໃສ່ຄວາມຜາແລງຜາງາຍນີ້ແຫຼະທຸກຄົນເອີຍ. ເຂດດ່ານມີໄຊ ເມືອງໄຊທານີເນາະ ນະຄອນຫຼວງວຽງຈັນເນາະ. ໂອ້ ເຮືອນຫຼັງນີ້ດົນແລ້ວເດ້ ເກົ່າ ເປັນຕຶກອາຄານແບບດົນໆລະ. ໄປຊື່ຊະທຸກຄົນເນາະ ຊອດໃສ່ທາງຕາດມີໄຊ ຊອດໃສ່ຫ້ວຍຫົງ. ບໍ່ໄດ້ມາອັບເດດດົນລະ ແຖວນີ້ຕົ້ນສວຍ. ທຳອິດເຮົາວ່າຊິລົງໄປທາງອັນ ເສັ້ນທາງໜອງບຶກພຸ້ນ ມາທາງນີ້ຊະ ເກັບບັນຍາກາດຕອນສວຍຢູ່ເຂດນີ້ໃຫ້ທຸກທ່ານໄດ້ເບິ່ງ. ຢູ່ເບື້ອງນີ້ ເຂດນີ້ມີໂຮງຮຽນຕາດມີໄຊ ວັດຕາດມີໄຊ ເຂດບ້ານຕາດມີໄຊ ເຂດນີ້ ຜ່ານເຂດຫ້ວຍຫົງເນາະທຸກຄົນເນາະ. ໂອ້ ບໍ່ໄດ້ມາຖ່າຍດົນແລ້ວເດ້ ແຖວນີ້ກໍໄດ້. ໂອ້ ນີ້ຮ້ານຂາຍລົດຈັກເຕັມເລີຍ ລົດຈັກມືສອງມືໜຶ່ງບໍ່ນີ້ ຄົນລາວກໍມີ. ລົດຕິດ ລົດຕິດ. ເບິ່ງບັນຍາກາດສົດໆ ການສັນຈອນທຸກຄົນເນາະ. ເຮົາໄດ້ມາເຂດນີ້ແລ້ວ ອັນນີ້ຖືໂອກາດເກັບບັນຍາກາດໄດ້ຊົມນຳດຽວເລີຍ. ຕອນແລງຍັງບໍ່ໄດ້ປັ່ນລົດຖີບລໍ້ເນາະທຸກຄົນເນາະ. ອັນນີ້ເຂດບ້ານຕາດມີໄຊ. ຕອນແລງກໍຍັງປັ່ນຄືເກົ່າຫັ້ນແຫຼະ. ອັນນີ້ບ້ານຫ້ວຍຫົງແລ້ວບັດນີ້ ເຂດນີ້ເລີ່ມເຂົ້າສູ່ບ້ານຫ້ວຍຫົງແລ້ວ. ຜູ້ສາວ ສາວຂີ່ລົດຈັກ. ໂອ້ ນີ້ເຂົາເຈົ້າເຮັດຫຍັງ ກຳລັງກໍ່ສ້າງນີ້ ເປັນໂຄງຢູ່ສູນການຄ້າເດ້ເບິ່ງ. ນີ້ເພິ່ນເອົາມາໃສ່ໃໝ່ນະ ເບເກີສີເຫຼືອງ ມັນລົດຕິດ. ໂອ້ ຕອນແລງມາຍູ້ໄດ້ນີ້ດົນເຕີບໄດ້ລົດນະ ຈ້ຳຫົວຢູ່ນີ້ ຫົວຈ້ຳດຽວຢູ່ນີ້. ອໍ ເຮືອນພວກນັ້ນ ບ້ານຫ້ວຍຫົງ ຫ້ວຍຫົງນີ້ໜ້າຈະຂຶ້ນກັບເມືອງຈັນທະບູລີແຫຼະ. ເບື້ອງຫຼັງມັນຕາດມີໄຊ ຂຶ້ນກັບເມືອງໄຊທານີ. ໂອ້ ຜູ້ສາວງາມເວີຍ ອັນເມື່ອກີ້. ເລາະເບິ່ງຜູ້ສາວທຸກຄົນ ຂີ່ນະ ຂັບອັນນີ້ໄປກໍແນມເຫັນຜູ້ສາວ. ໂຄ້ງໜ້ານີ້ໄຟແດງຕາ ນັ້ນລະ ບໍ່ມີໄຟແດງເນາະ ເປັນຕະຫຼາດ ເປັນຕະຫຼາດຫ້ວຍຫົງ ໂຄ້ງທາງໜ້າເຮົານີ້. ນີ້ເປັນການສັນຈອນຍາມບ່າຍໆແທ້ໆ ນີ້ທຸກຄົນເອີຍ ເອົາເກັບໃຫ້ທຸກທ່ານໄດ້ເບິ່ງໄດ້ຊົມນີ້. ເຂດຕະຫຼາດຫ້ວຍຫົງອັນນີ້ ຕ ດ້ານໃນກໍຂາຍຂອງຢູ່ຂອງກິນ ໃຫຍ່ຢູ່ຕະຫຼາດຫ້ວຍຫົງ. ແຕ່ທາງໃນກໍຍັງບໍ່ໄດ້ເຕັມທຸກຄົນເອີຍ ເຂົາເຈົ້າເຊົ່າແພງບໍ່ ຫຼືຈັ່ງໃດ? ຄືຫຼາຍຈຸດຫຼາຍບ່ອນເນາະ ທີ່ຂາຍເຄື່ອງຢູ່ຕາມແຄມທາງຫັ້ນນະ ບ່ອນທີ່ເພິ່ນບໍ່ອະນຸຍາດໃຫ້ຂາຍ ເພິ່ນກໍໄປໄລ່ຕັກເຕືອນຫຼາຍເທື່ອ ແລ້ວເພິ່ນກໍຍຶດອາຍັດເຄື່ອງ ເພິ່ນຫຍັງໄປສຶກສາອົບຮົມຫຍັງປະມານນີ້ໄປເນາະ ຕາມຈຸດ. ບໍ່ແມ່ນເພິ່ນບໍ່ໃຫ້ທຳມາຫາກິນເນາະທຸກຄົນເນາະ ບ່ອນເພິ່ນໃຫ້ຂາຍກໍມີ ບ່ອນທີ່ມັນເໝາະສົມເນາະທຸກຄົນເນາະ. ເຮົາຈະໄປຂາຍຊະບ່ອນລົດຕິດຍາວຢຽດ ກີດຂວາງການສັນຈອນ ຜູ້ເພິ່ນມາຊື້ ຈອດລົດຈອດລາງຊື້ເຄື່ອງເຮົາ ແລ້ວລົດຜູ້ໝູນກີດຂວາງຄົນອື່ນຢູ່ ມັນກໍບໍ່ຢາກຄັກທຸກຄົນເນາະ. ຕ້ອງເຂົ້າໃຈເພິ່ນໃຈເຮົາຫັ້ນແຫຼະ ເວົ້າໄປລະ ການຂາຍເຄື່ອງຂາຍຂອງ ການທຳມາຫາກິນ ເພິ່ນກໍໃຫ້ຫາ ເພິ່ນບໍ່ໄດ້ຫ້າມເນາະ ມີແຕ່ ຕ່າງແຕ່ວ່າເຮົາຕ້ອງຢູ່ຈຸດທີ່ມັນເໝາະສົມ ບ່ອນທີ່ມັນໂອເຄເນາະ ເພິ່ນກໍຈັດສັນໃຫ້ ຫຍັງປະມານນີ້ໄປ ບ່ອນຂາຍໃຫ້ເພິ່ນໃຫ້ຂາຍ ຫຍັງປະມານນີ້ໄປເນາະ. ບໍ່ແມ່ນເພິ່ນວ່າບໍ່ໃຫ້ຂາຍ ເພິ່ນໄປມ້າງເພິ່ນໄລ່ ບໍ່ແມ່ນເນາະ ເພິ່ນກໍອຳນວຍຄວາມສະດວກໃຫ້ແກ່ຜູ້ສັນຈອນຄົນອື່ນໆໄປ ແມ່ນຫຍັງປະມານນີ້ນະ ໃຈເພິ່ນໃຈເຮົາເນາະ. ວ້າວ ເຮືອນຫຼັງນີ້ງາມເນາະທຸກຄົນ ໃກ້ແລ້ວເດ້ເນາະ. ໂອ້ ງາມຫຼາຍ ມີເງິນເຮັດງາມປານໃດກໍໄດ້ ຖ້າບໍ່ມີເງິນນີ້ເຮັດບໍ່ໄດ້. ອັນນີ້ເຂດໜອງນັ້ນລະຕິນີ້ ໜອງທາເໜືອລະທຸກຄົນ ເຂດນີ້. ໂອ້ ເສັ້ນນີ້ເຮົາມາຖ່າຍຕອນສວຍນີ້ມີແຕ່ມື້ນີ້ບໍ່? ຕອນນັ້ນ ເຮືອນນັ້ນມີແຕ່ຕອນແລງກັບຕອນເຊົ້າເນາະ ສ່ວນຫຼາຍຈະເປັນຕອນແລງ. ຄລິບເຮົາສ່ວນຫຼາຍຈະເປັນຕອນແລງທຸກຄົນເດ້. ເຂດບ້ານໜອງທາເໜືອ ເມືອງຈັນທະບູລີ. ເຂດຫ້ວຍຫົງນີ້ຄົນຈີນຍັງບໍ່ມາຢູ່ຫຼາຍ. ອັນນີ້ເຂົ້າດອນແດງແລ້ວທຸກຄົນ ເຂດນີ້ ໃຄ່ນີ້ໄປເຂດບ້ານດອນແດງແລ້ວ. ສະບາຍດີທຸກທ່ານເນາະ ການສັນຈອນໃນວຽງຈັນ ໄປຊື້ໂຮງກາຍະສິນ ລ້ຽວຊ້າຍໂພນຕ້ອງ ແຕ່ເຮົາໄປຊື້ທຸກຄົນ. ເຂດບ້ານດອນແດງເດ້ ເຂດນີ້. ບ້ານດອນແດງ ເມືອງຈັນທະບູລີ. ໂຊກໄຊດີມາກນີ້ຢູ່ຂ້າງ ເບິ່ງອັນ ຢູ່ເບື້ອງອັນນັ້ນ ມືເຮົາເມື່ອກີ້ນັ້ນ ຄົນເຂົ້າດີເວີຍ ເບື້ອງຊ້າຍມື. ເຂດນີ້ເຂດດອນແດງ ດອນແດງແລ້ວຕໍ່ໃສ່ດົງປາແຫຼບແລ້ວທາງໜ້ານີ້ ໂຄ້ງທາງໜ້ານີ້ດົງປາແຫຼບແລ້ວ ນີ້ເຂົ້າສູ່ບ້ານດົງປາແຫຼບ. ດົງປາແຫຼບນີ້ແມ່ນເມືອງນະ ຈັນທະບູລີ. ມີຄື້ນເດ້ອັນນີ້ ກິ້ງໄວ້ເຕິ່ງໆ. ເຂດບ້ານດົງປາແຫຼບ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໜ່ວຍ 35 ທຸກຄົນ ເຂດນີ້ນະ ໜ່ວຍ 35 ບ້ານດົງປາແຫຼບ ເມືອງຈັນທະບູລີ. ໂອ້ ອັນນີ້ເຂົາເຈົ້າສົ່ງສະການໄດ໋. ບ້ານດົງປາແຫຼບ ໂອ້ ເຮືອນຫຼັງນີ້ເນາະ ຫຼັງບັກໃຫຍ່. ເຂົາເຈົ້າສົ່ງສະການໄປເມື່ອກີ້ ອອກເຮືອນນີ້ໄປ. ນີ້ທຸກຄົນເອີຍ ເກີດແກ່ເຈັບຕາຍເນາະ ເປັນອັນນັ້ນ. ໂອ້ ນີ້ເພິ່ນເຮັດແລ້ວ ແບບອັນນີ້ກໍເດ້ຂຽວ ອຶ້ມ. ຄົນເຮົາກໍແບບນີ້ແຫຼະທຸກຄົນເອີຍ ເກີດມາກໍດຳລົງຊີວິດຕໍ່ໄປ ທຳຄວາມດີເນາະ ສ້າງຄວາມດີໄວ້. ຄວາມດີຫັ້ນຈະຕິດໂຕເຮົາໄປທຸກທີ່ເນາະ ຕອນເຮົາມີຊີວິດ ຕອນມີສັງຂານແຂງແຮງຢູ່ ກໍສ້າງຄວາມດີ ສະສົມຄວາມດີ ແມ່ນຫຍັງປະມານນີ້ໄປ. ຄົນເຮົານີ້ອາຍຸສັ້ນເດ້ທຸກຄົນ ຢ່າວ່າອາຍຸຍືນຍາວເດ້ ເມື່ອຍັງມີລົມຫາຍໃຈ ຍັງມີເຫື່ອມີແຮງ ມີອັນນັ້ນຢູ່ກໍດີໄປ. ຮອດມື້ເຈັບເປັນມາກໍເປັນໄປແບບໜຶ່ງ ຈັ່ງຊີ້ເດ້ທຸກຄົນ. ຊີວິດຄົນເຮົານີ້ ມັນບໍ່ແນ່ນອນເນາະ ທຸກສິ່ງທຸກຢ່າງທຸກຄົນເອີຍ ປ່ຽນແປງໄປ. ບາງຄົນນີ້ກິນເຂົ້າກິນນ້ຳນຳດຽວຢູ່ ແຂງແຮງຢູ່ ຕຳເຈາະເບຍນຳດຽວຢູ່ ມື້ເຊົ້າມາພັດໄດ້ຍິນຂ່າວແນວບໍ່ດີແລ້ວ ຊີ້ກໍມີເດ້. ຮັກແພງສາມັກຄີກັນໄວ້ ອັນນັ້ນແຫຼະຄືສິ່ງທີ່ດີທີ່ສຸດທຸກຄົນເອີຍ. ບໍ່ແບ່ງຊົນຊັ້ນວັນນະເນາະ ໃຫ້ກຽດເຊິ່ງກັນແລະກັນ ແລະກັນ ນັບຖືເຊິ່ງກັນແລະກັນ ເອື້ອເຟື້ອເຜື່ອແຜ່. ບໍ່ເຮັດຄວາມກຽດຊັງຕໍ່ກັນ ນັ້ນລະເປັນສິ່ງທີ່ດີ. ຄືເພິ່ນວ່າ ບໍ່ມີໂລກ ບໍ່ມີໄພ ບໍ່ເຈັບ ບໍ່ປວດ ຄືໂລກອັນປະເສີດເນາະ ໂລກໄພອັນປະເສີດ. ບາງຄົນມີເງິນມີຄຳກໍເຈັບເປັນໆ ອອດໆແອດໆຢູ່ ບໍ່ມີຄວາມສຸກ. ບາງຄົນຮ່າງກາຍແຂງແຮງ ບໍ່ມີການເຈັບໄຂ້ໄດ້ປ່ວຍ ກໍເປັນສິ່ງທີ່ດີໄປອີກແບບໜຶ່ງ. ບາງຄົນເພິ່ນຮ່າງກາຍແຂງແຮງເນາະ ໄປກິນເຫຼົ້າກິນເບຍໃສ່ ທຳລາຍສຸຂະພາບຕົວເອງເອົາກໍມີ. ຄົນເຮົານີ້ມັນຫຼາຍຢ່າງທຸກຄົນ ຫຼາຍຄວາມ ຫຼາຍອັນຫຼາຍແນວ ສະຫຼັບຊັບຊ້ອນ ລະອຽດອ່ອນ ວິຖີຊີວິດ ແນວທາງການດຳລົງຊີວິດຂອງຄົນເຮົາຕ່າງກັນ ຄວາມຄິດກໍຕ່າງກັນເນາະທຸກຄົນເນາະ. ຄືເຮົານີ້ບາງຄົນນີ້ກວ່າຊິເອົາຄວາມຄິດມາສາມັກຄີດຽວກໍບໍ່ແມ່ນງ່າຍເດ້. ບາງຄົນກໍໄດ້ເຮັດວຽກຄືກັນເນາະ ເຮັດວຽກລວມໝູ່ນີ້ ບາງທ່ານບາງຄົນນີ້ກໍເຂົ້າດຽວຍາກ ບໍ່ເຂົ້າໃຈດຽວກໍມີ. ຄວາມຄິດຄົນເຮົາມັນຕ່າງກັນທຸກຄົນເອີຍ ແຕ່ຖ້າຕ່າງຈັ່ງໃດກໍຢ່າ ຖ້າປັບຄວາມເຂົ້າໃຈແລ້ວ ໜ້າມືຫຼັງມືມັນຫຍັງກໍສາມາດກົມກຽວດຽວໄດ້ຄືເກົ່າຫັ້ນແຫຼະ. ອັນນີ້ເຂດໜອງດ້ວງເດ້ ເຮົາມາຮອດນີ້ ນີ້ເຮົາມາຖ່າຍຕົ້ນສວຍເດ້ມື້ນີ້ ແຖວນີ້ ທີ່ບ້ານໜອງດ້ວງທົ່ງ. ແຕ່ລະມື້ມາແຕ່ຕອນແລງສ່ວນຫຼາຍເນາະ ຕອນເລື້ອຍໆດອກ ເຮົາອາໄສຢູ່ຂອບເຂດນີ້ ກໍເລີຍໄດ້ບັນຍາກາດຢູ່ຂອບເຂດນີ້ຫຼາຍໆ ເລື້ອຍໆ ອັບເດດທຸກວັນເນາະ ທຸກມື້. ການປ່ຽນແປງມັນເກີດຂຶ້ນໄດ້ຕະຫຼອດເວລາທຸກຄົນເອີຍ ຕິດຕາມໄວ້ລະເປັນການດີ ເຮົາອັບເດດເລື້ອຍໆ ມີໂຄງການບໍ່ ມີຫຍັງເກີດຂຶ້ນ ເຮົາກໍຖ່າຍໃຫ້ບັນດາທ່ານໄດ້ຮູ້ໄດ້ເຫັນນຳ. ຊ່ອງຂອງເຮົາຈະເປັນແບບຣຽວທາມ ແບບສົດໆ ແບບຍາວໆ ບໍ່ໄດ້ຕັດຕໍ່ ບໍ່ໄດ້ແຕ່ງທຸກຄົນເອີຍ ເປັນແບບສົດໆເນາະ ບັນຍາກາດສົດໆ ບ້ານໆເຮົານີ້ແຫຼະ. ມີບາງຄລິບບາງຕອນກໍເອົາສຽງເພງປະກອບໃສ່ ເອົາໃສ່ກໍເພື່ອໃຫ້ທ່ານຜູ້ຊົມໄດ້ຜ່ອນຄາຍເນາະ ໄດ້ຟັງເພງຟັງລຳໄປເນາະ. ກໍຕ້ອງຂອບໃຈເພງທີ່ເພິ່ນຍັງບໍ່ໄດ້ໃສ່ລິຂະສິດມາ ເຮົາກໍໃຫ້ເຄຣດິດເພິ່ນ ເພື່ອໃຫ້ທຸກຄົນໄດ້ຟັງນຳ ແມ່ນຫຍັງປະມານນີ້ເນາະ. ບາງເພງບາງຢ່າງເພິ່ນກໍບໍ່ໄດ້ແຈ້ງລິຂະສິດເງິນຫັ້ນນະ ກໍຖືວ່າດີເດ້ ຜູ້ເພິ່ນບໍ່ແຈ້ງຫັ້ນເນາະ ເພິ່ນກໍບໍ່ໄດ້ຫວັງເອົາລາຍໄດ້ຫັ້ນນະ. ຖ້າຜູ້ເພິ່ນແຈ້ງລິຂະສິດເລີຍ ແມ່ນເພິ່ນຫາເງິນແບບອັນນັ້ນ ເພິ່ນສະຫງວນໄວ້ເດ້ ເຮົາເອົາໄປລົງ ເອົາໄປສ້າງລາຍໄດ້ ແມ່ນຫຍັງຕ່າງໆ ຈະບໍ່ໄດ້ເນາະ ແມ່ນຫຍັງປະມານນີ້. ຖືວ່າຜູ້ໃດເພິ່ນເຮັດເພງລົງແລ້ວເພິ່ນບໍ່ໄລ່ລິຂະສິດນະ ເພິ່ນໃຫ້ເອົາໄປບັນທຶກ ເອົາໄປຟັງ ໄປປະກອບຄລິບຫຍັງຕ່າງໆໄດ້ ຖືວ່າເພິ່ນໃຈດີເດ້ທຸກຄົນ. ໄປໄດ້ບໍ່ນີ້ ໄປບໍ່ໄດ້ຊ້ຳ ໄດ້ຈອດລໍ. ໄປໄດ້ລະ. ເຂົ້າສູ່ຖະໜົນອາຊຽນ T2 ອັນນີ້ ລົດຫຼາຍຢູ່ເດ້ ຕອນສວຍເນາະ ເຂດນີ້. ໂອ້ ດວງໄຟດອນນີ້ຍັງຮຸ່ງຢູ່ເລີຍ ເຫັນບໍ່ທຸກຄົນນີ້? ໂອ້ ໝົດລະ ພໍທ່ວງລະໝົດເລີຍ. ໂອເຄ ຮຸ່ງມັນບັງເອີນເກີນໄປບໍ່? ທ່ວງປຶບໝົດປັບ. ເຂດນີ້ເຂດບ້ານນາຄຳເນາະ ເມືອງສີໂຄດຕະບອງ. ປະມານນີ້ບໍ່ທຸກຄົນເນາະ. ສຳລັບຄລິບວິດີໂອນີ້ເຮົາຂໍຈົບໄວ້ພຽງສ່ຳນີ້ທຸກຄົນເນາະ. ໂອ້ ຜູ້ສາວ ບໍ່ທັນປິດກ້ອງໃຫ້ທຸກທ່ານໄດ້ເບິ່ງ. ງາມເວີຍ. ເອົາ ຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມ. ຢ່າລືມເບິ່ງໂຄສະນາໃຫ້ເຮົານຳ ເພື່ອເປັນກຳລັງໃຈໃນການສ້າງຄລິບເນາະ. ເອົາ ພົບກັນໃໝ່ທຸກຄົນ. ສະບາຍດີ.